ແຕ່ລະປີ ແຕ່ລະປີ ວ້າຍ ຂຶ້ນສະບາຍເນາະ ຢຽບສອງຕີນເລີຍ ອັນນີ້ຢຽບຕີນດຽວໄປ ຕອກໄມ້ໄຜ່ອັນດຽວ ອັນໄມ້ຍາວໆເນາະ ເກືອບ ມັນເລິກ ເລິກບໍ່? ຕ້ອງໄປປະລົດມາເລີຍ. ໂອ້ ຕິແລ້ວເສືອສານຕັດ ມື້ນັ້ນຈັກຍອດກໍຈະເຮັດ ມືພໍ່ງູ ກິນກໍລົງກິນຢູ່ນ້ຳຫັ້ນແຫຼະ ນ້ຳພຸ້ນເດ້ຢູ່ ລົງກິນ ລົງກິນຢູ່. ເອີຍ ຄືວ່າລົດຊິຮອດເນາະ. ເອີ ບໍ່ຮອດ ປົກກະຕິມັນຊິຮອດແລ້ວ ເຂົາ ເຂົ້ານ້ຳຊຳປາເຮົາໄວ້ນຳບໍ່? ໄວ້ນີ້ແຫຼະ. ໃຊ້ບຸຫຼີ ບຸຫຼີກໍໃນນັ້ນນະ ເອົາມາໂລດ ໃນຖົງ. ດຽວມາຮອດນີ້ກະຈຳເປັນຕ້ອງໄດ້ຍ່າງເນາະພີ່ນ້ອງ. ໂອ້ ໜ້າ ໄປນຳກ່ອນ. ໂອ້ຍ ຍາກ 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 ກະຕ້ອງບືນເນາະ ເພື່ອຢາກໄດ້ ເພື່ອເຮົາເອົາຊີວິດລອດໃນກາງປ່າກາງດົງ ໃນການ ເມື່ອຍພໍສົມຄວນ. ຂຶ້ນມາຈອມພູແລ້ວຕອນນີ້ເນາະ ຖືວ່າເຮົາມາເບິ່ງບັນຍາກາດອ້ອມຂ້າງກະຖືວ່າດີຫຼາຍເນາະ. ອັນນີ້ກໍຄືຕົ້ນຕາວເນາະ ທີ່ຈະຕັດໃນມື້ນີ້ ແຕ່ວ່າ ແຕ່ຕົ້ນນີ້ມັນບໍ່ຢາກງາມເນາະ ເຮົາຕ້ອງໄປຫາຕົ້ນໃໝ່ເນາະ. ໄປຕໍ່ພຸ້ນ ລົງມາເນາະ ເພາະວ່າຕາວຢູ່ພຸ້ນເນາະ ຕາວຢູ່ພຸ້ນນີ້ ໂອ້ ເນາະ ເຜື່ອມີເນາະ ມາ ມາເນາະ. ເອົາແຕ່ນຳມາເນາະ ຕາວໂຕນີ້ເຫັນແລ້ວເນາະ ຕົ້ນໜຶ່ງ ເພາະວ່າມັນງາມ ສວຍງາມ ຕາວໂຕນີ້ ເຮົາຈະໄດ້ ແລ້ວນີ້ເຮົາກໍຊິເລີ່ມທຳການຖາກຖາງເນາະພີ່ນ້ອງ. ໂອ້ ເພື່ອຊິໄດ້ກໍໄດ້ຊົ່ວໂມງເຕີບ. ລຳບາກ ລຳບາກແຕ່ ແຕ່ຖາງ ເລີ່ມຕົ້ນໂລດ. ແມ່ນໆ ເພາະວ່າເລີ່ມຕົ້ນເປັນຫຍັງ ເພາະມັນເປັນ ມີຂີ້ດິນຫຼາຍເດ້. ມັນອັນນັ້ນ ມັນ ລູກສອງໂຕ ຕີໄປແລ້ວຈັກ ລູກມັນ ແມ່ມັນຢູ່ນຳແມ່. ເອົາດູ ໂອ້ໂຫເນາະ. ນີ້ ພໍລະ. ມາແລ້ວ. ຄັບ. ອະລ່ອຍ. ເຮີ້ຍ ເຮີ້ຍ ແມ່ນບໍ່? ເອົາອີກບໍ່? ເອົາແລ້ວ.